ສະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ ແລະ ແກ້ບົດຝຶກຫັດວິຊາຄະນິດສາດຊັ້ນ ມ.2 ຢູ່ໃນບົດທີ 6. ສະເພາະຄລິບນີ້ຈະພານັກຮຽນເຮົາມາແກ້ຂໍ້ທີ 1. ແຕ່ວ່າຂໍ້ທີ 1 ນີ້ມີຢູ່ສີ່ຂໍ້ ຄືຂໍ້ A B C D ແລ້ວຄລິບນີ້ຈະພານັກຮຽນເຮົາມາແກ້ຂໍ້ A ເທົ່ານັ້ນນະ. ສຳລັບຂໍ້ທີ 1 ນີ້ເພິ່ນວ່າ ຈົ່ງຄິດໄລ່ແລ້ວຄັດຈ້ອນເລກສ່ວນລວມນີ້. ຂໍ້ A ນີ້ເພິ່ນໃຫ້ມາເປັນ A 4 ສ່ວນ 5 ບວກໃຫ້ 7 ສ່ວນ 10 ວ່າເທົ່າກັບເທົ່າໃດ. ສຳລັບການບວກເລກສ່ວນນີ້ແມ່ນເຮົາຈະໄດ້ໄປໃຊ້ສູດເນາະ ເຊິ່ງເພິ່ນໄດ້ສະເໜີຢູ່ໃນບົດຜ່ານມາເປັນ A ສ່ວນ B ບວກໃຫ້ C ສ່ວນ B. ຖ້າວ່າສອງເລກສ່ວນນັ້ນມີພູດຄືກັນແລ້ວ ເຮົາຈະຮັກສາພູດຕົວດຽວ ເຊິ່ງຮັກສາ B ຕົວດຽວ ແລ້ວຈະເອົາຈຳນວນພູດບວກເຂົ້າກັນ ເຊິ່ງຈະໄດ້ A ບວກໃຫ້ C ນະ. ແຕ່ວ່າເລກສ່ວນທີ່ເຮົາກຳລັງຈະແກ້ນີ້ຖືວ່າພູດຍັງບໍ່ຄືກັນເທື່ອ. ຕົວນີ້ພູດແມ່ນ 5 ຕົວນີ້ພູດແມ່ນ 10. ສະນັ້ນເຮົາຈະເຮັດແນວໃດເພື່ອໃຫ້ສອງເລກສ່ວນນີ້ມີພູດຄືກັນນະ? ສຳລັບເລກສ່ວນທີ 1 ນີ້ ເລກ 5 ຕົວທາງລຸ່ມນີ້ ເຮົາຈະເຮັດແນວໃດເພື່ອໃຫ້ມັນອອກ 10 ນະ? ເຮົາຕ້ອງໄດ້ຄູນ 2 ເຂົ້າໄປນະ. ແຕ່ວ່າທາງເທິງນີ້ມີເລກ 4 ເຮົາຄູນ 2 ໃສ່ທາງລຸ່ມນີ້ແລ້ວ ຕ້ອງໄດ້ຄູນ 2 ໃສ່ທາງເທິງອີກນະ ແລ້ວຈຶ່ງບວກໃຫ້ 7 ສ່ວນ 10 ນະ ຈະໄດ້ 7 ສ່ວນ 10 ເທົ່າກັບ 4 2 8 ສ່ວນໃຫ້ 5 2 10 ແລ້ວຈຶ່ງບວກໃຫ້ 7 ສ່ວນ 10. ມາຮອດນີ້ເຮົາຈຶ່ງມາປະຕິບັດຕາມສູດທີ່ໄດ້ຂຽນມາທາງເທິງນີ້ ເຊິ່ງພູດຄືກັນແລ້ວ ຖ້າຮັກສາພູດຕົວດຽວ ຕົວນີ້ກໍ 10 10 ນະ ພູດນະ ເຮົາກໍຮັກສາ 10 ຕົວດຽວ ເອົາຈຳນວນພູດນີ້ບວກເຂົ້າກັນ ເຊິ່ງຈະໄດ້ 8 ບວກໃຫ້ 7 ແລະ ເທົ່າກັບ 8 ບວກ 7 ຈະໄດ້ 15 ສ່ວນໃຫ້ 10 ນະ. ແລ້ວກໍຄັດຈ້ອນຕໍ່ ຄັດຈ້ອນແນວໃດ? ເຮົາຮ່ອນຕໍ່ແຫຼະເນາະ. ຕົວນີ້ 15 15 ສາມາດຂຽນເປັນ 5 ຄູນໃຫ້ 3 ໄດ້ ເພາະວ່າ 5 ຄູນ 3 ເທົ່າກັບ 15 ນະ. ແລ້ວ 10 ຕົວນີ້ສາມາດຂຽນເປັນ 5 ຄູນ 2 ເພາະ 5 ຄູນ 2 ເທົ່າກັບ 10. ແລ້ວທາງເທິງກໍມີ 5 ທາງລຸ່ມນີ້ກໍມີ 5 ເຮົາກໍຫານອອກ ສຸດທ້າຍກໍຍັງເຫຼືອ 3 ສ່ວນ 2. ສະແດງວ່າເລກຂໍ້ນີ້ນະ ເທົ່າກັບ 3 ສ່ວນ 2 ເຮົາກໍຂຽນຄືນວ່າ 4 ສ່ວນ 5 ບວກໃຫ້ 7 ສ່ວນ 10 ເທົ່າກັບ ເອົາຕົວນີ້ມາໃສ່ກໍໄດ້ 3 ສ່ວນ 2 ແບບນີ້ກໍໄດ້.